ໄປຫາ ສັນຍາກັບແມ່ງາມຄຳ ສຸດແສນລະກຳ ຄິດນຳນ້ອງຫຼ້າຄຳແພງ ຕາເວັນຄ່ຳລົງ 8 ໂມງນ້ອງຊິມາ ບໍ່ເຫັນການດາ ເມື່ອຍລ້າຫົວໃຈອ່ອນແອ ໄດ້ແຕ່ຫຼຽວມອງ ຄອຍຄອງຫາສາວແກ້ມແດງ ເປັນຫຍັງນ້ອງຈຶ່ງມາແກ້ງ ໃຫ້ອ້າຍຄອຍເກີຄົນດີ ມານັ່ງດື່ມເບຍ ຫົວໃຈອ້າຍເພຍເດລາ ມື້ໃດນ້ອງຈະມາ ອ້າຍຖ້າຢູ່ເດີຄົນດີ ເຈົ້າໄປຢູ່ໃສ ຫຼົງລືມໄລ ບໍ່ຄິດປານີ ເຫັນອ້າຍຈົນເງິນຄຳບໍ່ມີ ນ້ອງຈຶ່ງຫຼີກໜີ ຄອຍອ້າຍຄອຍນາ ສິ້ນລີນລົງປ່າ ລຳບາກບໍ່ມີຄວາມຈິງ ຫົວໃຈຜູ້ຍິງ ຫຼອກຖິ້ມສິ້ນເຊືອງອຳພາ ໄປຫາວົງໃຫຍ່ ກັບແຟນໃໝ່ເຈົ້າແລ້ວແອວບາງ ຄອຍອ້າຍນີ້ອ້າງວ້າງ ມາຄອຍນາງຢູ່ທີ່ສາຍບົວ. ມານັ່ງດື່ມເບຍ ຫົວໃຈອ້າຍເພຍເດລາ ມື້ໃດນ້ອງຈະມາ ອ້າຍຖ້າຢູ່ເດີຄົນດີ ເຈົ້າໄປຢູ່ໃສ ຫຼົງລືມໄລ ບໍ່ຄິດປານີ ເຫັນອ້າຍຈົນເງິນຄຳບໍ່ມີ ນ້ອງຈຶ່ງຫຼີກໜີ ຄອຍອ້າຍຄອຍນາ ສິ້ນລີນລົງປ່າ ລຳບາກບໍ່ມີຄວາມຈິງ ຫົວໃຈຜູ້ຍິງ ຫຼອກຖິ້ມສິ້ນເຊືອງອຳພາ ໄປຫາວົງໃຫຍ່ ກັບແຟນໃໝ່ເຈົ້າແລ້ວແອວບາງ ຄອຍອ້າຍນີ້ອ້າງວ້າງ ມາຄອຍນາງຢູ່ທີ່ສາຍບົວ. ນ້ຳໃດບໍ່ຄ່ອຍຖ້າປາ ເວລາໝູນໄປບໍ່ຖ້າຄົນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ສະບາຍດີມິດຮັກລາຍການທີ່ຮັກແພງທຸກໆທ່ານ. ກໍພົບພໍ້ກັນອີກເຊັ່ນເຄີຍກັບລາຍການສຽງເພງ ແລະ ຂ່າວບໍລິການ, ດຳເນີນລາຍການໂດຍຊິນນີລາຄືເກົ່າເນາະ. ແລະ ພົບພໍ້ກັນໄລຍະນີ້ກໍເຫັນວ່າຫຼາຍພະແນກການກົມກອງກໍແມ່ນພວມສຸມໃສ່ໃນການສືບຕໍ່ປະຕິບັດໜ້າທີ່ວຽກງານຢ່າງຈູບຈ້າວຫ້າວຫັນ ແລະ ໃນທ່າມກາງບັນຍາກາດທີ່ທົ່ວພັກທົ່ວກອງທັບ ແລະ ທົ່ວປວງຊົນລາວບັນດາເຜົ່າ ພວມອອກແຮງແຂ່ງຂັນຜົນງານດ້ານຕ່າງໆ ເພື່ອຕ້ອນຮັບໃຫ້ແກ່ບັດເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ຢ່າງເປັນຂະບວນການຟົດຟື້ນ ແລະ ໃນໄລຍະນີ້ກໍຖືວ່າເປັນອີກໄລຍະໜຶ່ງໃນທ່າມກາງທີ່ບັນດາຜູ້ແທນຂອງພວກເຮົາພວມລົງບັນດາເມືອງ ບັນດາບ້ານຕ່າງໆ ເພື່ອເປັນການຊອກຫາສຽງ ແນະນຳຊື່ສຽງຮຽງນາມໃຫ້ແກ່ບັນດາປະຊາຊົນທຸກຊົນເຜົ່າ ທີ່ວ່າມີອາຍຸຄົບຮອບ 18 ປີຂຶ້ນໄປ ສາມາດໄປໃຊ້ສິດໃຊ້ສຽງຕົນເອງ ໃນການເລືອກເອົາຜູ້ແທນ ເພື່ອມາປົກປ້ອງສິດຜົນປະໂຫຍດຂອງພວກເຮົາ ຫຼືວ່າເລືອກເອົາຜູ້ແທນທີ່ຈະຂຶ້ນນັ່ງຢູ່ໃນສະພານັ້ນເອງເນາະ. ແລະ ແນວໃດກໍຕາມເນາະ ມີທາງລາຍການທີ່ຮັກແພງ ຢ່າລືມເດີ້ ໄປໃຊ້ສິດໃຊ້ສຽງຂອງຕົນເອງ ໃນມື້ທີ່ພວກເຮົານັດໝາຍກັນ ເພື່ອໄປເລືອກເອົາຜູ້ແທນທີ່ຈະມານັ່ງຢູ່ໃນສະພາ ຕົວນີ້ກໍເປັນຕົວແທນໃຫ້ແກ່ປະຊາຊົນຂອງພວກເຮົານັ້ນເນາະ. ສະນັ້ນກໍເຊີນຊວນບັນດາທ່ານຢ່ານອນທັບສິດ ຕ້ອງໄປໃຊ້ສິດຕົນເອງໃນການເລືອກເອົາຜູ້ແທນ ຫຼືວ່າຜູ້ທີ່ຈະປົກປ້ອງສິດຜົນປະໂຫຍດຂອງປະຊາຊົນລາວພວກເຮົານັ້ນເນາະ. ແລະ ມາເບິ່ງປັດຈຸບັນນີ້ກໍເຫັນໄດ້ວ່າອາກາດກໍຖືວ່າມີການປ່ຽນແປງຢູ່ເລື້ອຍໆ ໂດຍສະເພາະຕອນເຊົ້າໆບໍ ຫຼືວ່າຕອນຄ່ຳໆ ອາກາດຄ່ອນຂ້າງຈະເຢັນລົງແດ່. ມື້ນີ້ກໍຖືວ່າເປັນມື້ວັນຈັນ ເປັນມື້ເລີ່ມຕົ້ນຂອງອາທິດ ເປັນມື້ເລີ່ມເຮັດວຽກເຮັດງານຂອງຫຼາຍໆທ່ານເນາະ ຫຼັງຈາກທີ່ວ່າໄດ້ພັກຜ່ອນ ເຮັດວຽກຄອບຄົວວັນເສົາອາທິດ ກໍວ່າກັນໄປເນາະ ມີທາງລາຍການທີ່ຮັກແພງ. ແຕ່ມື້ນີ້ກໍຖືວ່າສືບຕໍ່ເຮັດໜ້າທີ່ວຽກງານຄືເກົ່າ ບໍ່ວ່າຈະເປັນພະນັກງານລັດຖະກອນ ທະຫານ ຕຳຫຼວດບໍ ຫຼືວ່າພໍ່ຄ້າຊາວຂາຍ ກໍແມ່ນເຮັດວຽກງານຢ່າງຂະຫຍັນຂັນແຂງ ເພື່ອເຮັດໃຫ້ວຽກງານຂອງທ່ານນັ້ນບັນລຸຕາມຄາດໝາຍທີ່ວາງໄວ້. ມີທາງລາຍການທີ່ຮັກແພງ ໃນຊ່ວງໄລຍະນີ້ກໍຍັງຢູ່ໃນເທດສະການບຸນປະເພນີຂອງພີ່ນ້ອງບັນດາເຜົ່າ ບໍ່ວ່າຈະເປັນເຜົ່າມົ້ງ ເຜົ່າໄຕ ຫຼືວ່າພີ່ນ້ອງຊາວຫວຽດນາມຂອງພວກເຮົາ ພວມກິນກຸດກິນເຕັບກິນຈຽງ ກໍເຮັດໃຫ້ດິນຟ້າອາກາດມີການປັບປ່ຽນໄປຕາມຊ່ວງໄລຍະເວລາເນາະ ຄືຄືນວັນອາທິດທີ່ຜ່ານມາກໍຖືວ່າມີຝົນຕົກ ເຮັດໃຫ້ອາກາດນີ້ຮູ້ສຶກປ່ຽນປຶບເລີຍ ເຮັດໃຫ້ອາກາດມືດຄຶ້ມໂດຍບໍ່ເຫັນແສງຕາເວັນສ່ອງມາ ກໍຮູ້ສຶກໄດ້ເຖິງຄວາມໜາວເຢັນ. ແຕ່ແນວໃດກໍຕາມເນາະ ໃຫ້ຮັກສາສຸຂະພາບກັນແດ່ ບໍ່ວ່າຈະເປັນການກິນການຢູ່ ການນຸ່ງການຖື ກໍໃຫ້ອົບອຸ່ນ ໂດຍສະເພາະແມ່ນຜູ້ທີ່ມີພະຍາດປະຈຳໂຕນີ້ຍິ່ງສຳຄັນເນາະ ມີທາງລາຍການຕ້ອງໄດ້ເອົາໃຈໃສ່ເບິ່ງແຍງຕົນເອງ ບໍ່ວ່າຈະເປັນການກິນການຢູ່ ການນຸ່ງການຖືໃຫ້ອົບອຸ່ນ. ແຕ່ກະຫຼີກລ່ຽງບໍ່ໄດ້ເນາະ ຢູ່ເຍົາຢູ່ເຮືອນ ຫຼືວ່າຢູ່ຕາມທົ່ງໄຮ່ໄປນາຮົ້ວສວນກະເຊັ່ນດຽວກັນ ໃຫ້ມີສະຕິຕື່ມໃນການດັງຟືນດັງໄຟ ຫຼືວ່າກໍ່ກອງຟືນກອງໄຟ ຜິງແຕ່ງຢູ່ຄົວກິນແບບນີ້ ຕ້ອງມີການກວດກາມອດໃຫ້ລະອຽດຄັກແນ່ກ່ອນ ກ່ອນຈະອອກໄປທາງອື່ນ ເພື່ອຫຼີກລ່ຽງອັກຄີໄພຈະເກີດຂຶ້ນ. ຖ້າວ່າເກີດໄຟໄໝ້ເຮືອນໄໝ້ຊານ ຫຼືວ່າໄໝ້ຮົ້ວໄໝ້ສວນຂອງພວກເຮົານີ້ ກໍແມ່ນນຳເອົາແຕ່ຄວາມເສຍຫາຍມາໃຫ້ພວກເຮົານັ້ນເອງ. ດັ່ງຄຳເວົ້າທີ່ວ່າ ໂຈນປຸ້ນເຮືອນ 10 ເທື່ອ ກໍຍັງບໍ່ເທົ່າກັບໄຟໄໝ້ເຮືອນເທື່ອດຽວ. ແຕ່ວ່າໂຈນປຸ້ນເຮືອນກໍຈະນຳເອົາວັດຖຸເງິນຄຳທີ່ມີຄ່າຂອງພວກເຮົາໄປ. ຖ້າວ່າໄຟໄໝ້ເຮືອນໄໝ້ຊານຂຶ້ນມານີ້ ກໍເຫຼືອພຽງແຕ່ເຖົ້າຖ່ານເນາະ. ຕົວນີ້ກໍດ້ວຍຄວາມເປັນຫ່ວງເປັນໃຍຈາກທາງຜູ້ດຳເນີນລາຍການສຽງເພງ ແລະ ຂ່າວບໍລິການ ມອບໃຫ້ກັບມິດຮັກລາຍການ. ມື້ນີ້ກໍບໍ່ເວົ້າຫຼາຍໃຫຍ່ຫ່າງ ມິດຮັກລາຍການທີ່ຮັກແພງ ກໍຈະໃຫ້ທ່ານໄປມ່ວນຊື່ນກັບສຽງເພງເຊັ່ນເກົ່າເຊັ່ນເຄີຍ ແລະ ກໍຮັບຟັງສິ່ງທີ່ໜ້າສົນໃຈໄປນຳກັນເດີເນາະ. ເອົາເປັນວ່າຕອນນີ້ໄປຟັງເພງມ່ວນໆກັນສາກ່ອນ. ເລືອກຜູ້ແທນຕາມໜ້າ ຜົນງານສຽງເພງ ແລະ ສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາ ຝາກຕ້ອນໃຫ້ທ່ານຈົບໄປແລ້ວເນາະ. ຫວັງວ່າຈະຜ່ອນຄາຍຄວາມອິດເມື່ອຍໃຫ້ກັບພໍ່ແມ່ພີ່ນ້ອງບໍ່ຫຼາຍກໍໜ້ອຍ. ມີທາງລາຍການທີ່ຮັກແພງ ກັບບັນຍາກາດຕອນເຊົ້າໆ ແລະ ຕອນແລງແບບນີ້ ກັບມື້ເລີ່ມຕົ້ນຂອງອາທິດ ເປັນມື້ເຮັດວຽກເຮັດງານທາງລັດຖະການຂອງຫຼາຍໆທ່ານ ເຊັ່ນວ່າພະນັກງານລັດຖະກອນ, ທະຫານ, ຕຳຫຼວດ, ພາກລັດ, ເອກະຊົນ ຢູ່ຕາມພະແນກການກົມກອງຕ່າງໆ. ຫຼັງຈາກໄດ້ພັກຜ່ອນວັນເສົາອາທິດ ຄືຜູ້ດຳເນີນລາຍການເວົ້າຜ່ານໄປເນາະ, ໄປເຮັດທຸລະກິດ ສ້າງກິດຈະກຳ ຫຼືວ່າສ້າງເສດຖະກິດຄອບຄົວ, ໄປໄຮ່ນາຮົ້ວສວນບໍ, ໄປຢາມຍາດຕິພີ່ນ້ອງໝູ່ຄູ່. ເວລາກັບເຖິງເຖິງເຮືອນ, ເວລາເດີນທາງກໍຕ້ອງມີສະຕິໃນການຂັບຂີ່, ເນື່ອງຈາກວ່າອາກາດແບບນີ້ໝອກລົງ ເຮັດໃຫ້ເສັ້ນທາງປຽກມື່ນ. ຖ້າວ່າພວກເຮົາຂັບລົດໄວດ້ວຍຄວາມປະໝາດຂາດສະຕິ ກໍຈະເຮັດໃຫ້ເກີດອຸບັດຕິເຫດໄດ້ເນາະ. ລະຢ່າລືມເດີ ມິດຮັກລາຍການທີ່ຮັກແພງ ເຊີນຊວນ ກ່ອນກະກຽມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ວັນທີ 22 ກຸມພາ ກົງກັບມື້ວັນອາທິດ. ຢ່າລືມເດີບັນດາທ່ານ, ຢ່າພາກັນນອນທັບສິດ. ຂໍໃຫ້ທ່ານໄປໃຊ້ສິດໃຊ້ສຽງຂອງທ່ານ, ເພາະວ່າພົນລະເມືອງລາວອາຍຸ 18 ປີຂຶ້ນໄປ ບໍ່ໄດ້ຮັບສານຕັດສິນລົງໂທດ, ບໍ່ເປັນບ້າໃບ້ເສຍຈິດ. ຂໍໃຫ້ໄປໃຊ້ສິດຂອງທ່ານໃນການເລືອກເອົາຜູ້ແທນສະພາ ເພື່ອໄປນັ່ງໃນສະພາເປັນຜູ້ແທນໃຫ້ແກ່ປະຊາຊົນລາວທົ່ວປະເທດ. ເພາະວ່າ 5 ປີຈັ່ງມີເທື່ອໜຶ່ງເນາະ ຫຼືວ່າ 5 ປີຈຶ່ງມີເທື່ອໜຶ່ງ. ສະນັ້ນຕ້ອງໄດ້ໄປໃຊ້ສິດໃຊ້ສຽງເດ້, ເພາະວ່າຄົນລາວທຸກຄົນຕ້ອງໄດ້ໄປເລືອກເອົາຜູ້ແທນທີ່ຕົນເອງມັກ, ຜູ້ທີ່ມີຄວາມຮູ້ຄວາມສາມາດ ເພື່ອມາບໍລິຫານປະເທດຊາດບ້ານເມືອງຂອງພວກເຮົາ. ແຕ່ຈະມາເວົ້າສູ່ຟັງກັນຕື່ມເນາະ ກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດ ຫຼືວ່າສະພາປະຊາຊົນຂັ້ນແຂວງນີ້ ກໍຖືວ່າຫຼາຍທ່ານກະຮູ້ໆກັນແດ່, ຫຼາຍທ່ານກະຍັງບໍ່ທັນຮູ້ວ່າສະພາແຫ່ງຊາດ ຫຼືວ່າສະພາປະຊາຊົນຂັ້ນແຂວງນີ້ແມ່ນຫຍັງ? ເຊິ່ງມາຮູ້ນຳກັນເລີຍ, ເຊິ່ງແມ່ນການເສີມຂະຫຍາຍສິດປະຊາທິປະໄຕຂອງພົນລະເມືອງລາວ ຜູ້ທີ່ມີສິດເລືອກຕັ້ງເຂົ້າໃນການນຳເອົາບຸກຄົນທີ່ວ່າມີມາດຖານເງື່ອນໄຂຄົບຖ້ວນກວ່າໝູ່ ເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ເພື່ອເປັນຕົວແທນປະຕິບັດສິດອຳນາດຂອງປະຊາຊົນລາວບັນດາເຜົ່າ ຢູ່ໃນອົງການອຳນາດລັດຂັ້ນສູນກາງ ແລະ ທ້ອງຖິ່ນເນາະ. ກະນຳສະເໜີໜ້ອຍໜຶ່ງກ່ອນ ໃຫ້ທ່ານພໍເປັນຄວາມຮູ້ເລັກໆນ້ອຍໆກັນເນາະ, ພໍໄດ້ຊາບນຳກັນວ່າສະມາຊິກສະພາແຫ່ງຊາດນີ້ແມ່ນຫຍັງ, ແມ່ນຜູ້ໃດ, ແຕ່ຜູ້ດຳເນີນລາຍການກໍນຳສະເໜີຜ່ານໄປແລ້ວເນາະ. ສະນັ້ນກໍຢ່າລືມເດີ, ຮອດມື້ນັດໝາຍກັນມາແລ້ວ, ຕ້ອງໄດ້ໄປໃຊ້ສິດໃຊ້ສຽງຂອງທ່ານ ເພື່ອເລືອກເອົາຜູ້ແທນທີ່ທ່ານມັກ ແລະ ກໍຜູ້ທີ່ມີຄວາມຮູ້ຄວາມສາມາດ ໄປບໍລິຫານປະເທດຊາດບ້ານເມືອງຂອງພວກເຮົາ ໃຫ້ມີຄວາມຈະເລີນຮຸ່ງເຮືອງຂຶ້ນໄປກວ່າເກົ່າ. ສາມາດຝາກ ພວກເຮົາຝາກໄວ້ກັບຜູ້ແທນທີ່ພວກເຮົາເລືອກເນາະ. ແລະ ຄຽງຄູ່ກັນນັ້ນກໍຖືວ່າພະຍຸພະຍາດກໍເກີດຂຶ້ນຫຼາຍໆຢ່າງ, ໂດຍສະເພາະແມ່ນພະຍາດກ່ຽວກັບລະບົບທາງເດີນຫາຍໃຈ, ຈະເປັນພະຍາດຫອບຫືດບໍ ຫຼືວ່າປອດອັກເສບ ຫຼືວ່າພະຍາດໂປລິໂອ. ເຊິ່ງພະຍາດເຫຼົ່ານີ້ສ່ວນຫຼາຍກໍຈະມັກເກີດຂຶ້ນກັບເດັກນ້ອຍ, ບໍ່ວ່າອາການເບື້ອງຕົ້ນກໍຖືວ່າມີໄຂ້ແດ່, ເມື່ອຍແດ່, ເຈັບຫົວແດ່, ປວດຮາກ, ກ້າມຊີ້ນຄໍເຄັ່ງຕຶງ, ເຈັບແຂນຂາ ແລະ ກ້າມຊີ້ນອ່ອນແຮງ. ເຊິ່ງພະຍາດໂປລິໂອນີ້ສາມາດເຮັດໃຫ້ເປັນອຳມະພຶກອຳມະພາດຕະຫຼອດຊີວິດໄດ້ເນາະ, ໂດຍສະເພາະແມ່ນເດັກນ້ອຍເກີດໃໝ່ຈະມີຄວາມສ່ຽງຫຼາຍ ຖ້າວ່າບໍ່ໄດ້ຮັບການສັກວັກຊີນກັນພະຍາດຕາມແພດທີ່ແນະນຳ ຄົບຕາມອາຍຸ ຫຼືວ່າຄົບຕາມກຳນົດທີ່ທາງແພດໝໍເພິ່ນແນະນຳມາເນາະ. ຖ້າວ່າບໍ່ມີການປິ່ນປົວກໍຈະເຮັດໃຫ້ເສຍຊີວິດໄດ້ເນາະ ມິດຮັກລາຍການ. ສະນັ້ນຢ່າລືມເດີ ນຳເອົາລູກເອົາຫຼານຂອງທ່ານໄປຮັບວັກຊີນຕາມທີ່ຈຸດບໍລິການ. ຮອດມື້ຮອດຍາມມາ ເພິ່ນກໍຈະແຈ້ງໃຫ້ທາງພໍ່ແມ່ຜູ້ປົກຄອງນຳພາລູກຫຼານຂອງທ່ານໄປຮັບບໍລິການສັກວັກຊີນກັນພະຍາດໂປລິໂອ. ເຊິ່ງມາຮູ້ນຳກັນ ການປ້ອງກັນພະຍາດໂປລິໂອນີ້ກະຖືວ່າດີທີ່ສຸດກໍແມ່ນການຢອດ ແລະ ການສັກວັກຊີນກັນພະຍາດໂປລິໂອ. ຢອດວັກຊີນຕອນອາຍຸ 6 ຫາ 10 ແລະ 14 ອາທິດ. ສັກວັກຊີນຕອນເດັກອາຍຸ 14 ອາທິດ ແລະ 1 ປີເຕັມ ຈະມີພູມຄຸ້ມກັນຫຼາຍກວ່າເນາະ. ແລະ ການປິ່ນປົວພະຍາດໂປລິໂອນີ້ເດ ເຮັດແນວໃດ? ເພາະວ່າປັດຈຸບັນນີ້ກໍມີການປິ່ນປົວສະເພາະສຳລັບພະຍາດໂປລິໂອແລ້ວ, ມີພຽງແຕ່ການປິ່ນປົວຕາມອາການເທົ່ານັ້ນ, ເຊັ່ນວ່າ ກາຍະພາບບຳບັດ ແລະ ການໃຊ້ເຄື່ອງມືຊ່ວຍຍ່າງ ແລະ ກະຊ່ວຍຫາຍໃຈ. ພຽງແຕ່ເທົ່ານີ້ທ່ານກໍຖືວ່າມີຄວາມອຸ່ນໃຈໄປກັບແພດໝໍຂອງພວກເຮົາ ຫຼືວ່າທາງດ້ານສາທາລະນະສຸກພວກເຮົາໄດ້ເລີຍເນາະ. ແຕ່ວ່າຢ່າລືມນຳພາລູກຫຼານຂອງທ່ານໄປຮັບວັກຊີນຕາມທີ່ທາງພະແນກສາທາ ຫຼືວ່າໂຮງໝໍ ຫຼືວ່າຈະເປັນສຸກສາລາແຈ້ງມາແຕ່ລະໄລຍະເນາະ. ຕ້ອງໄດ້ນຳພາລູກຫຼານຂອງທ່ານໄປຮັບການສັກວັກຊີນກັນພະຍາດ ບໍ່ວ່າຈະເປັນໄອໄກ່ ຄໍຕີບ ບາດທະຍັກ ໂປລິໂອຕ່າງໆ ຖືວ່າມີຄວາມສ່ຽງຕໍ່ການເສຍຊີວິດຂອງເດັກນ້ອຍຫຼາຍທີ່ສຸດ. ເຈົ້າ ມາເບິ່ງເວລານາທີຈາກທາງລາຍການຂອງພວກເຮົາ ມາຮອດນີ້ເວລາໝົດເວລາແລ້ວ. ລາທ່ານຜູ້ຟັງໄປພຽງເທົ່ານີ້ກ່ອນ ແລ້ວກໍພົບພໍ້ກັນໄດ້ໃໝ່ໃນມື້ໜ້າ ໂມງເກົ່າແບບນີ້. ສະບາຍດີ. ອ້າຍຈ້າງລົດມາ ມາແຕ່ວຽງພຸ້ນເດີນ້ອງຫຼ້າ ຊິມາຂໍຂວັນຕາ ສາວໂສພາແຫ່ງເມືອງສະຫວັນ. ເອົາພໍ່ເອົາແມ່ ເອົາເຖົ້າແກ່ມາເປັນພະຍານ ແມ່ຢາກໄດ້ລູກໃພ້ສະຫວັນ ຄືຊິດຸ ຄືຊິໝັ່ນ. ຫອບເງິນຄ່າດອງ ຊິມາຂໍ ຊິມາໝັ້ນ ຜ່ານພະບາດໂພນຊັນ ຫົວໃຈອ້າຍໄຫວຫວັ່ນ. ຮອດປາກກະດິງ ກາບວິງວອນເຈົ້າຖິ່ນເຈົ້າຖານ ຮອດທ່າແຂກເຊໂນສະຫວັນ ຫົວໃຈອ້າຍເຕັ້ນຢ່າງແຮງ. ຮອດຄິວລົດເມ ຍິນເຂົາສາຢູ່ຫຶ່ນໆ ສາວແມ່ຂວັນຢືນ ນ້ອງພວມເຂົ້າພິທີງານແຕ່ງ. ອ້າຍໄປຮອດເຮືອນ ໃຈສະເທືອນຢ່າງແຮງ ເມື່ອເຫັນແມ່ແກ້ມແດງ ນ້ອງຂວັນແພງພວມເຂົ້າພາຂວັນ. ເຈັບໃຈຢ່າງແຮງ ເມົາລົດເມຄືນບ້ານ ກັບນະຄອນວຽງຈັນ ນ້ຳຕາໄຫຼໃຈສັ່ນ. ອ້າຍລຳອ້າຍຈື່ ຈື່ເຈົ້າແລ້ວສາວເມືອງສະຫວັນ ຕົ້ມໃຫ້ບ່າວວຽງຈັນ ຕົ້ມຄັກຕົ້ມແນ່ ຕົ້ມອ້າຍຈົນເປື່ອຍ. ຮອດຄິວລົດເມ ຍິນເຂົາສາຢູ່ຫຶ່ນໆ ສາວແມ່ຂວັນຢືນ ນ້ອງພວມເຂົ້າພິທີງານແຕ່ງ. ອ້າຍໄປຮອດເຮືອນ ໃຈສະເທືອນຢ່າງແຮງ ເມື່ອເຫັນແມ່ແກ້ມແດງ ນ້ອງຂວັນແພງພວມເຂົ້າພາຂວັນ. ເຈັບໃຈຢ່າງແຮງ ເມົາລົດເມຄືນບ້ານ ກັບນະຄອນວຽງຈັນ ນ້ຳຕາໄຫຼໃຈສັ່ນ. ອ້າຍລຳອ້າຍຈື່ ຈື່ເຈົ້າແລ້ວສາວເມືອງສະຫວັນ ຕົ້ມໃຫ້ບ່າວວຽງຈັນ. ຈົນ